ມື້ນີ້ ທີ່ໄມ່ໃຊ່ມື້ນີ້ທຸກຄົນ ແຕ່ເປັນມື້ອື່ນນະ ແຕ່ເປັນມື້ວານ ລືມ. ຄຶດຢາກກິນແກງໜໍ່ໄມ້ ຊຸມເຈົ້າກໍໄດ້ໜໍ່ໄມ້ອັດຖົງ ແຕ່ມັນອ່ອນໆ ທຸກຄົນ. ເຮົາກໍຊິຫັ່ນຊິຊອຍ ແລ້ວກໍຈະມາຕົ້ມນະທຸກຄົນ. ອັນນີ້ກໍຄືໃບຢານາງທີ່ຫ່ຽວແຫ້ງໆຢູ່ລະ ແຕ່ມັນບໍ່ໄດ້ເລື່ອງທຸກຄົນ ກໍເລີຍໄປຫາເລາະຫຼັກຢານາງຕາມແຄມຮົ້ວ ໄດ້ຜັກຂະມາສີ່ກ້າງ ບ້ານກໍຮ້ອງ ໄດ້ຜັກຂະມາສີ່ກ້າງ. ວ່າຜັກຂະອ່ອນນະມັນແພງ ແພງ ຊຸມເຈົ້າ ຂ້ອຍບໍ່ກ້າຊື້ ຂ້ອຍກໍເລີຍໄປຫາຫຼັກຜັກຂະແກ່ຂ້າງເຮືອນແມ່ໃຫຍ່ເນາະ ໃສ່ເຫັດນຳທຸກຄົນ. ເຮົາບໍ່ໄດ້ໃສ່ເຂົ້າເບືອເດີ ເນື່ອງຈາກບໍ່ມີເຂົ້າໜຽວ. ສະພາບກໍຊິຢ່າງທີ່ເຫັນເລີຍຈ້າໝູ່ເຈົ້າ. ຕຳໝາກພິກແຫ້ງໃສ່ເນາະທຸກຄົນເນາະ ແລ້ວກໍແບບເຮົາບໍ່ໄດ້ໃສ່ເຂົ້າບົງເຂົ້າເບືອ ເຮົາກໍບໍ່ຕ້ອງໃສ່ ໃສ່ແຕ່ພວກເຫັດ. ຜັກທີ່ຂ້ອຍຈະໃສ່ກໍມີແຕ່ອັນຜັກຂະສີ່ກ້າງແຫຼະໝູ່ເຈົ້າ. ນີ້ທຸກຄົນເບິ່ງໄປນຳກັນເລີຍ. ປ່ອຍມັນຟົດອອກໆໆ ໃຫ້ມັນສຸກກ່ອນນະ ແລ້ວຄ່ອຍມາປຸງ ມາເຕີມ ມາແຕ່ງ ວ່າຢາກຈະໃສ່ອະໄລເພີ່ມເຕີມ. ສ່ວນວິທີການແກງໜໍ່ໄມ້ ໂອ້ຍ ຫຼາຍຄົນກໍໜ້າຊິຮູ້ດີ ມັນບໍ່ໄດ້ຍາກໝູ່ເຈົ້າ ມັນບໍ່ໄດ້ຍາກຄືໄປຫາລອຍເຊີງຜູ້ບ່າວນ້ອຍດອກ. ນີ້ທຸກຄົນໃສ່ຜົງມອຍຫຼົ່ນລົງໄປຈ້າໝູ່ເຈົ້າ. ໃສ່ພໍດີພໍງາມເດີທຸກຄົນເດີ ມັນໃສ່ຫຼາຍກໍບໍ່ໄດ້ນະ ມັນຊິແຊບເດີໝູ່ເຈົ້າເອີຍ. ບາງຄົນບອກວ່າໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ຊຸມເຈົ້າຢ່າໄປຫາເຮັດເດີ. ເທລົງໄປນີ້ຫວານເກືອບໆເລີຍເດ້ ເຮົາຕ້ອງໃສ່ພໍດີພໍງາມຕາມຄວາມເໝາະສົມ. ຫຼັງຈາກນັ້ນກໍໃສ່ນ້ຳໝັກສູດພິເສດລົງໄປຈາກປ້າແອັດລະນັງຕິກ ຜູ້ແອັດຫາຍັງບໍ່ຮູ້ດອກ. ຫຼັງຈາກທີ່ມັນຟົດອອກໆ ເຮົາກໍໃສ່ຜັກຂາລົງໄປ. ເປັນຕາຊິແຕກຄັກໆ ທຸກຄົນ ມາເດີ ມາກິນນຳກັນເດີພີ່ນ້ອງ.